ວັດດີລູກຄ້າເນາະ, ມື້ນີ້ພໍມີເວລາໜ້ອຍໜຶ່ງນະ ມາແທັກກົມໃຫ້ລູກຄ້າຄົນໜຶ່ງທາງວຽງເນາະ. ຍິງໄລຍະ 40 ແມັດໃຫ້. ໂຕນີ້ລາວສັ່ງມາຈະເປັນ M3 ເນາະ, ໂຕອອກໃໝ່ລ່າສຸດນີ້ ໂຕນີ້ນະ. ພາວເວີແມ່ນ 890 ເນາະ, ລຸ້ນເກົ່າແມ່ນ 840 ນີ້ເນາະ. ທໍ່ໂຕນີ້ມັນຈະໃຫຍ່ຂຶ້ນເນາະ. ໂຕນີ້ ຖັງນີ້ເປັນຖັງຄາບອນ 0.5 ເນາະ, ວາວຈະເປັນວາວເກລິແກັດ ວາວປັບໃນ ລາວຈະເປັນລາວ 50 ຊັງຕີເດີ. ໂຕນີ້ເບົາແຮງເນາະ ອັນນີ້ເນາະ ເບົາແຮງ. ລາວລຸ້ນນີ້ ໂຕນີ້ ກ້ອງນີ້ຈະເປັນ 6-24 ຄູນໃຫ້ 42 ເດີ. ກ້ອງນີ້ຈະເປັນໂຕມາໃໝ່ເນາະ, ມີໄຟໃນເລນເນາະ ອັນນີ້ເນາະ. ງາມ. ບັດນີ້ມີແມັກໃສ່ເນາະ ແຕ່ບໍ່ໄດ້ເອົາແມັກໃສ່ເນາະ ເພາະເຮົາແທັກກົມໃຫ້ລູກຄ້າເນາະ ເລີຍຈັດສົ່ງໃຫ້ເນາະ. ກໍດີ ງາມເນາະ. ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເດີ. ໂຕນີ້ຈະເປັນໂຕເຊັດໄກເນາະ ນີ້ເນາະ. ງາມຫຼາຍນີ້ນະ, ທັງນີ້ແດງເລີຍເນາະ ແດງດຳເນາະ ນີ້ນະ ແດງລ້ວນລົງມາເລີຍເນາະ. ກໍທັງນີ້ກໍແດງອີກເນາະ ງາມ ອັນນີ້ນະ. ລຸ້ນປີ 2025 ເນາະ, ແຕ່ມີໜ້າຕໍ່ເນາະ ດອດກ້ອນເນາະ ນີ້ເນາະ. ລະຫັດເປັນໂຕນີ້ເນາະ ໂຕນີ້. ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ, ເຄື່ອງຍັງມີພ້ອມສົ່ງໃຫ້.